ພີ່ນ້ອງເອີຍ ຄືວ່າເພິ່ນບໍ່ເຄີຍຄິດເຄີຍຝັນວ່າຊິໄດ້ມາກ່ອນ ເພິ່ນວ່າເນາະ. ໂດຍ. ເນາະ ອັນນີ້ກໍເປັນອັນນັ້ນເດີ ໂດຍ ເປັນເງິນຂອງທາງອັນແມ່ຕູ້ USA ເດີ ທີ່ຊ່ວຍເຫຼືອເຈົ້າເດີ. ໂດຍ. ຂອບໃຈຫຼາຍໆເດີແມ່ຕູ້ເອີຍ ທີ່ຊ່ວຍເຫຼືອ ເຮັດທຳໄຟໃຫ້ເດີ ເຮັດໄຟໃຫ້ ຂໍໃຫ້ສຸຂະພາບແຂງແຮງ ແລ້ວຂ້ອຍກໍດີໃຈຫຼາຍໆເດີ ຂອບໃຈຫຼາຍໆ ຢູ່ດີມີແຮງ ສຸຂະພາບແຂງແຮງເດີແມ່ຕູ້ USA ສາທຸ ໃຫ້ໝັ້ນໃຫ້ຍືນເດີ ໃຫ້ລ່ຳໃຫ້ລວຍ ສຸຂະພາບແຂງແຮງ ສາທຸ ແມ່ຕູ້ເອີຍ. ສາທຸເນາະ ສາທຸ ໂດຍ ໂມທະນາບຸນນຳເດີແມ່ຕູ້ເນາະ. ທ້າວວາລະກໍໄດ້ ຂອບໃຈຫຼາຍໆ ເຂົ້າໄຟສຳເລັດແລ້ວເນາະ ສຳເລັດ ໂດຍ ການເຂົ້າໄຟແລ້ວພີ່ນ້ອງເອີຍ. ປູພົງປູພື້ນກະພຸ້ນແຫຼະພີ່ນ້ອງເອີຍ ຄລິບໜ້າຈະໄດ້ຈ່າຍເງິນເພິ່ນໃໝ່ເນາະ ຄລິບນີ້ກະຈະໄດ້ຈ່າຍຄ່າໄຟກ່ອນເນາະ. ໂດຍ. ທັງເບິດກະເຮົາເວົ້າກັນ 7 ລ້ານພີ່ນ້ອງເອີຍ. ໂດຍ. ກະຊິໄດ້ເຊີນອັນທາງອັນຊ່າງໄຟເພິ່ນມາຮັບເອົາເງິນເລີຍເນາະ. ເຈົ້ານັບໃຫ້ເພິ່ນເດີ. ໂດຍ. ສະບາຍດີຊ່າງໄຟ. ໂດຍ ໂດຍ ອັນ ໃຫ້ເຈົ້ານັບເບິ່ງ ທັງເບິດ 7 ລ້ານ. 7 ລ້ານ. ນັບເບິ່ງບາດ. ອ້າວ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມບ່າວຫຼ້າຢູ່ເນາະພີ່ນ້ອງເອີຍ. ມື້ນີ້ທາງບ່າວຫຼ້າກະຊິໄດ້ມາຕິດຕາມເບິ່ງເນາະ ທາງຊ່າງເພິ່ນເຂົ້າໄຟຟ້າເນາະ ໃຫ້ທາງອັນແມ່ລູກອ່ອນເນາະ ຄືທາງອັນເອື້ອຍບົວສີເພິ່ນພີ່ນ້ອງເອີຍ. ກະຄືວ່າເຂົ້າລຽບຮ້ອຍແລ້ວພີ່ນ້ອງເອີຍ ບາດນີ້ເນາະ. ນີ້ ເຫັນເພິ່ນດຶງສາຍໄຟມາແຕ່ພຸ້ນເນາະ ເພິ່ນໂທມາຫາບ່າວຫຼ້າວ່າ ມື້ນີ້ເຂົາມາເຂົ້າໄຟກົງເຕີອອກແລ້ວ ເພິ່ນວ່າເນາະ. ທາງບ່າວຫຼ້າກະຊິໄດ້ດຳເນີນການໃຫ້ເພິ່ນເລີຍເນາະພີ່ນ້ອງເອີຍ. ພຸ້ນທາງຊ່າງໄຟເພິ່ນກະແລ້ວລຽບຮ້ອຍແລ້ວພີ່ນ້ອງເອີຍ ມີແຕ່ລໍຖ້າເອົາເງິນບາດນີ້ພີ່ນ້ອງເອີຍ. ນີ້ ເຂົ້າເປັນທີ່ຮຽບຮ້ອຍແລ້ວເນາະ. ສະບາຍດີຊ່າງ. ອ້າວ ສະບາຍດີ. ໂດຍ ສະບາຍດີເດີ. ໂດຍ ໂດຍ. ຖືວ່າລຽບຮ້ອຍເນາະ. ແມ່ນໆໆ. ລຽບຮ້ອຍແລ້ວ ຂໍອະນຸຍາດເຂົ້າໄປເບິ່ງຂ້າງໃນເນາະ. ໂດຍ ໂດຍ. ດຽວໄປ ດຽວຊິເຂົ້າໄປເບິ່ງຂ້າງໃນກ່ອນ. ຖືວ່າທາງຊ່າງ ອັນນີ້ປູພື້ນປູຫຍັງກໍລຽບຮ້ອຍເບິດແລ້ວພີ່ນ້ອງເອີຍ ບາດນີ້. ດຽວຊິເຂົ້າໄປເບິ່ງກ່ອນ. ພີ່ນ້ອງເອີຍ ຕັດພາບມາຢູ່ທາງອັນເອື້ອຍບົວສີພີ່ນ້ອງເອີຍ ບາດນີ້. ເປັນໃດ ແຫ້ງຢູ່ບໍ່? ແຫ້ງແລ້ວ. ໂອ້ ໄວແທ້ວ່າພີ່ນ້ອງເອີຍ ທາງນີ້ກໍແລ້ວແຫຼະ. ເຮັດແຕ່ເຊົ້ານີ້ ພວກນີ້ຮະ. ຍັງຢູ່ເດ້ນີ້ຮະ ໄປແປງເດີ. ຢ່າເຂົ້າໄປຢຽບ. ໄປແປງໃຫ້ເຂົາມາແປງໜ້ອຍໜຶ່ງ. ອໍ ອັນນີ້ແຕ່ເຊົ້ານີ້ພຸ້ນເນາະ ຕອນນີ້ເນາະ. ອັນນີ້ແຕ່ເຊົ້ານີ້ແຫ້ງແລ້ວຕອນນີ້ເນາະ. ນີ້ ເພິ່ນກະແປງລະພີ່ນ້ອງເອີຍນີ້. ຖືວ່າງາມຢູ່ ປູພື້ນເນາະ. ໂອ້ ໄຟກໍເຂົ້າລຽບຮ້ອຍແລ້ວບາດນີ້. ນີ້ພີ່ນ້ອງເອີຍ ນີ້ ໂອ້ ດຶງເຂົ້າມາແຕ່ພຸ້ນເນາະ. ມາເຂົ້າ ມີດອກໄຟຫຼອດໜຶ່ງເນາະ ຢູ່ນອກຫຼອດໜຶ່ງ ແລ້ວມີກະດານໄຟຕົວນີ້. ດຽວຊິເຂົ້າໄປຍ່າງເບິ່ງອີກພີ່ນ້ອງ. ນີ້ ກະດານໄຟ ເສັດລຽບຮ້ອຍເລີຍພີ່ນ້ອງເອີຍ ບາດນີ້. ສະບາຍດີບາດນີ້. ສະບາຍດີ. ເຮືອນກໍແລ້ວແຫຼະບາດນີ້ເນາະ. ແມ່ນ. ເພິ່ນປູພື້ນແລ້ວແຫຼະພີ່ນ້ອງເອີຍ. ຊິໄດ້ມາຈ່າຍຄ່າຊ່າງປູພື້ນນີ້ອີກບາດນີ້ພີ່ນ້ອງເອີຍ ແລ້ວກໍຊິໄດ້ຈ່າຍຄ່າອັນນ່າໄຟເນາະ. ໂດຍ. ທັງເບິດຄືເຮົາເວົ້າກັນບໍ່ລາຄາ? ແມ່ນ. ພີ່ນ້ອງເອີຍ 7 ລ້ານເຕັມເນາະ. ແມ່ນ. ອັນນ່າ ບໍ່ໄດ້ໄປໂຮງຮຽນບໍ່ເດັກໆ? ບໍ່ ນ້ອງໆ ຄູບໍ່ຢູ່ ຄູໄປພຸ້ນ ເຊໂປນຍັງບໍ່ທັນມາ. ຄູໄປວຽກເນາະ ຄູກັບນ້ອງສາວເຈົ້າເອງນີ້ບໍ່? ແມ່ນ. ຄູຄົນດຽວບໍ່ນີ້? ຄົນດຽວ. ສອນຈັກ ອັນນ່າ ຈັກຫ້ອງ? ອັນນີ້ ປ. ປ.1 ປ.2 ເທົ່ານັ້ນເນາະ. ໂດຍ. ບັດ ປ.3 ໄປເຂົ້າຢູ່ໃສຊະ? ປ.3 ນຳ. ປ.3 ນຳເນາະ. ແມ່ນ. ປ.3 ປ.4 ປ.4 ຢູ່ພຸ້ນ ຢູ່ບ້ານເກົ່າ. ອໍ ບ້ານເກົ່າກໍມີໂຮງຮຽນເນາະ. ແມ່ນ. ພີ່ນ້ອງເອີຍ ດຽວຊິໄດ້ຈ່າຍຄ່າໄຟເພິ່ນກ່ອນບາດນີ້ເນາະ. ເອົ້າ ແອວແລ້ວ ພໍດີເຮັດແລ້ວດົນເຕີບແລ້ວບໍ່ນີ້ ໄຟຟ້ານີ້? ແມ່ນ ດົນເຕີບ ແຕ່ຕອນທ່ຽງ ຕອນທ່ຽງ. ມາຕອນທ່ຽງ. ແມ່ນ. ປະມານ 2-3 ຊົ່ວໂມງ. ໂດຍ. ເພິ່ນກໍເຮັດໄວຢູ່ເນາະ. ໂດຍ. ພຸ້ນ ທາງຊ່າງເພິ່ນກໍເຮັດໄວຢູ່ພີ່ນ້ອງເອີຍ 2-3 ຊົ່ວໂມງ ນີ້ ຖືວ່າໂອເຄແລ້ວບາດນີ້ເນາະ ສະດວກສະບາຍເລີຍ ປູພື້ນຮຽບຮ້ອຍເລີຍ ສະດວກສະບາຍເລີຍບາດນີ້ ອັນນ່າ ປູສາດປູຫຍັງນັ່ງຫຼິ້ນໄດ້ເລີຍເນາະ. ໂດຍ. ອັນນີ້ມັນເຢັນຢູ່ເດ້ນີ້ ຄືວ່າຢຽບໃນພື້ນນີ້ເຢັນນີ້. ແມ່ນ. ມັນເປັນຊາຍເນາະ ຂ້າງລ່າງເຢັນເດ້ນີ້. ເຢັນ. ເຢັນ ແລ້ວກະຕຽງກະຍ້າຍແປງອັນນີ້ ແລ້ວກະໄປນອນ. ປູນກະຍ້າຍບ່ອນເດີ ຍ້າຍເອົາໄວ້ທາງພີ້ກະໄດ້. ໂດຍ. ບ່ອນນັ້ນຊຸມເຈົ້າກະນອນກະແລ້ວແຕ່. ໂທຖິ້ມນ້ຳ ນ້ຳເຕັມ. ພີ່ນ້ອງເອີຍ ເຮົາກະຊິໄດ້ມາຈ່າຍຄ່າສ້າງກ່ອນບາດນີ້ເດີ. ໂດຍ. ຄ່າສ້າງໄຟຟ້າ ກະມາທັນເພິ່ນພໍດີແລ້ວເລີຍພີ່ນ້ອງເອີຍ ກະບໍ່ທັນໄດ້ມາທັນເພິ່ນຕອນເພິ່ນເຮັດພີ່ນ້ອງເອີຍ. ນີ້ກະຊິປະມານນີ້ແຫຼະ ມີດອກໄຟສອງຫຼອດ ເພິ່ນກະແຖມມາໃຫ້ເນາະ ມີສະວິດປິດເປີດຢູ່ນີ້ເນາະ ຢູ່ບ່ອນດຽວຄັນອ້າວຢູ່ນີ້ເນາະພີ່ນ້ອງ. ດຽວວ່າລາກະຊິຈ່າຍໃຫ້ເພິ່ນກ່ອນ 6 ລ້ານພີ່ນ້ອງເອີຍເນາະ. ພີ່ນ້ອງເອີຍ ພີ່ນ້ອງເອີຍ ຄືວ່າເພິ່ນບໍ່ເຄີຍຄິດເຄີຍຝັນວ່າຊິໄດ້ມາກ່ອນ ເພິ່ນວ່າເນາະ. ໂດຍ. ເນາະ ອັນນີ້ກະເປັນອັນນັ້ນເດີ. ໂດຍ. ເປັນເງິນຂອງທາງອັນແມ່ຕູ້ USA ເດີ ທີ່ຊ່ວຍເຫຼືອເຈົ້າເດີ. ໂດຍ. ຂອບໃຈຫຼາຍໆເດີແມ່ຕູ້ເອີຍ ທີ່ຊ່ວຍເຫຼືອເຮັດທຳໄຟໃຫ້ເດີ ເຮັດໄຟໃຫ້ ຂໍໃຫ້ສຸຂະພາບແຂງແຮງ ແລ້ວຂ້ອຍກໍດີໃຈຫຼາຍໆເດີ ຂອບໃຈຫຼາຍໆ ຢູ່ດີມີແຮງ ສຸຂະພາບແຂງແຮງເດີແມ່ຕູ້ USA ສາທຸ ໃຫ້ໝັ້ນໃຫ້ຍືນເດີ ໃຫ້ລ່ຳໃຫ້ລວຍ ສຸຂະພາບແຂງແຮງ ສາທຸ ແມ່ຕູ້ເອີຍ. ສາທຸເນາະ ສາທຸ ໂດຍ ໂມທະນາບຸນນຳເດີແມ່ຕູ້ເນາະ. ເທົ່າລະກໍໄດ້ ຂອບໃຈຫຼາຍໆ ເຂົ້າໄຟສຳເລັດແລ້ວເນາະ ສຳເລັດ ໂດຍ ການເຂົ້າໄຟແລ້ວພີ່ນ້ອງເອີຍ. ປູພົງປູພື້ນກະພຸ້ນແຫຼະພີ່ນ້ອງເອີຍ ຄລິບໜ້າຈະໄດ້ຈ່າຍເງິນເພິ່ນໃໝ່ເນາະ ຄລິບນີ້ກະຈະໄດ້ຈ່າຍຄ່າໄຟກ່ອນເນາະ. ໂດຍ. ທັງເບິດກະເຮົາເວົ້າກັນ 7 ລ້ານພີ່ນ້ອງເອີຍ. ໂດຍ. ກະຊິໄດ້ເຊີນອັນທາງອັນຊ່າງໄຟເພິ່ນມາຮັບເອົາເງິນເລີຍເນາະ. ເຈົ້ານັບໃຫ້ເພິ່ນເດີ. ໂດຍ. ສະບາຍດີຊ່າງໄຟ. ໂດຍ ໂດຍ ອັນ ໃຫ້ເຈົ້ານັບເບິ່ງ ທັງເບິດ 7 ລ້ານນະ. 7 ລ້ານ. ນັບເບິ່ງບາດນີ້. ໂອເຄ ຄົບ. ໂອ້ ຂອບໃຈເດີ ອັນນັ້ນເຫຼືອ ໂດຍ ມັນຫຼົ່ນກະຖິ້ມແດ່ກະໄດ້ ຊິໄດ້ເກັບນຳຫຼັງ. ຂອບໃຈ ຂອບໃຈຫຼາຍໆ. ໂດຍ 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 ເວົ້າຫຍອກເພິ່ນພີ່ນ້ອງ. ຂອບໃຈ ຂອບໃຈກັນເດີ. ໂດຍ ໂດຍ. ເນາະ ພີ່ນ້ອງເອີຍ ກະມີ ຄືວ່າເຂົ້າໄຟເປັນທີ່ຮຽບຮ້ອຍແລ້ວບາດນີ້ເນາະ. ໂດຍ. ຢູ່ແຈ້ງແລ້ວບາດນີ້ເນາະ ບໍ່ໄດ້ມືດຄືແຕ່ເກົ່າ. ບໍ່. ແຈ້ງແລ້ວ. ສະບາຍເລີຍບາດນີ້ເນາະ. ແມ່ນ ສະບາຍ. ມີຄົບເບິດແລ້ວບາດນີ້ພີ່ນ້ອງເອີຍ. ໂດຍ. ມີທັງເຮືອນ ມີທັງດິນ ມີທັງອັນນ້ຳບາດົງບາດານ. ນ້ຳບາດານນີ້ກະເປັນຂອງທາງອັນແມ່ທ່ອນແກ້ວເດີ ນ້ຳບາດານ. ແມ່ທ່ອນແກ້ວເໝືອນກັນເດີ. ໂດຍ. ສຸຂະພາບແຂງແຮງ. ໂດຍ. ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ລາບ ສາທຸ. ສາທຸເນາະ. ແລະກະໃນສ່ວນຂອງອັນປູພື້ນເນາະ. ໂດຍ. ແລະກະຊື້ເຮືອນເນາະ ຊື້ດິນເນາະ. ໂດຍ. ຊ່ວຍເຫຼືອໃນເຈົ້າທີ່ຜ່ານມາເນາະ. ໂດຍ. ທັງຊື້ເຮືອນຊື້ດິນປູພື້ນປູກະໂລອັນນີ້ໃຫ້ນະ. ໂດຍ. ເປັນຂອງທາງອັນເອື້ອຍລິຊາເດີ. ໂດຍ. ເນາະ. ຂອບໃຈຫຼາຍໆ ເອື້ອຍລິຊາເໝືອນກັນ. ໂດຍ ໂດຍ ໂດຍ. ໃຫ້ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍ. ໂດຍ. ຖືກລາງວັນທີໜຶ່ງ ເອື້ອຍລິຊາເອີຍ ສາທຸ. ສາທຸ ສາທຸ ສາທຸເນາະ. ໂດຍ. ດີໃຈນຳເນາະ. ດີໃຈຫຼາຍໆ. ດີໃຈຫຼາຍໆ. ບັດນີ້ກະອີ່ຫຍັງກະແລ້ວເບິດແລ້ວ ໄຄແນ່ເນາະບັດນີ້ພີ່ນ້ອງເອີຍ. ໂດຍ ໄຄແນ່ ໄຄແນ່ ປູພື້ນອີ່ຫຍັງກະລຽບຮ້ອຍແລ້ວພີ່ນ້ອງເອີຍ. ຖ້າຊິເຫຼືອກະເຫຼືອແຕ່ອັນນີ້ແຫຼະພີ່ນ້ອງເອີຍ. ກະໃຊ້ງານໄດ້ຢູ່ ຜ້າໄມ້ເຮ້ຍອັນນີ້ນະ ຜ້າແຖບເນາະ. ໂດຍ. ໃສ່ໄປກ່ອນເດີ. ໂດຍ. ອົດເອົາ ສົງສານມັນ ອັນ ວ່າງ່າຍໆ ມີງົບປະມານເນາະ ຖ້າເກີດວ່າ ໂດຍ. ຜູ້ໃຫຍ່ເພິ່ນເອັນດູເມດຕາເຈົ້າ ຂ້າງໜ້າຂ້າງໃນເນາະ. ໂດຍ. ກະທາງວາລະກະຊິໄດ້ມາດຳເນີນການໃຫ້ເນາະ. ໂດຍ. ຄືເກົ່າພີ່ນ້ອງ ແຕ່ອົດສູ້ໄປກ່ອນເດີ. ໂດຍ. ອົດຢູ່ກັບລູກກັບເຕົ້າໄປກ່ອນເນາະ. ໂດຍ. ໄດ້ສ່ຳນີ້ຖືວ່າສຸດຍອດເລີຍ ຖືວ່າບຸນຫົວຫຼາຍແລ້ວເດີ. ແມ່ນ ໂດຍ. ທາງວາລະນີ້ວ່າງ່າຍນີ້ ຍັງບໍ່ໄດ້ທໍ່ຊຸມເຈົ້າໃດ. ໂດຍ ແມ່ນ. ອັນນີ້ກະອາໄສແຕ່ອັນນ່າ ພໍ່ໆແມ່ໆທັງສາມທ່ານເນາະ. ແມ່ນ. ຄ່າຢູ່ຄ່າກິນ ຄ່ານ້ຳມູກນ້ຳມັນ ຖ້າບໍ່ມີເພິ່ນຊັບພອດໃນຊ່ອງເນາະ. ແມ່ນ. ຄືທາງແມ່ຕູ້ USA ນີ້ເພິ່ນກະໃຫ້ວາລະເນາະ ໃຫ້ຄ່ານ້ຳມູກນ້ຳມັນ. ໂດຍ. ໃຫ້ຄ່າອັນນີ້ແຫຼະ ມາເປັນສະພານບຸນໃຫ້ເພິ່ນເນາະ. ໂດຍ. ສາທຸບຸນຄຸນເນາະ ສາທຸບຸນຄຸນເນາະ. ທາງແມ່ຕູ້ ແລ້ວກະແມ່ຕູ້ນົງ ຄຳບຸນເຮືອງ ພໍ່ຕູ້ບຸນໃຈ ຄຳບຸນເຮືອງ ທາງແມ່ທ່ອນແກ້ວເນາະ ແລ້ວກະທາງເອື້ອຍລິຊາເນາະ ເພິ່ນກະຊ່ອຍວາລະໃນຄ່ານ້ຳມູກນ້ຳມັນທີ່ຜ່ານມາກະໄດ້ ຕ້ອງຂອບບຸນຂອບຄຸນເພິ່ນເນາະ. ວາລະກະໄດ້ອາໄສໃນຈຸດນີ້ແຫຼະເນາະ ພໍຢູ່ ອັນນ່າ ມີ ພໍໄດ້ຢູ່ໄດ້ກິນນຳເພິ່ນພີ່ນ້ອງເອີຍ ອາໄສເງິນເດືອນກະບໍ່ຫຼາຍ. ຍົກຕົວຢ່າງຄືເດືອນນີ້ເຮົາກະບໍ່ມີເງິນເດືອນເລີຍພີ່ນ້ອງເອີຍ ເງິນເດືອນ 100 ກວ່າຫຼຽນພີ່ນ້ອງເອີຍ. ໂດຍ. ຖ້າເກີດວ່າທຽບໃສ່ເສດຖະກິດຊຸມື້ນີ້ເນາະ. ແມ່ນ. ມັນ ເວົ້າງ່າຍໆ ຄືໝາຍຄວາມວ່າ ແບບວ່າໄປບໍ່ລອດຫັ້ນແຫຼະ ຖ້າບໍ່ມີເພິ່ນຊ່ອຍເດີ. ໂດຍ. ເນາະ ຄືເຮົາກະ ນ້ຳມັນກະແພງເນາະ ທ່ຽວມາຫາເຈົ້ານີ້ບໍ່ແມ່ນໃກ້ໆເນາະ. ໂດຍ. ແລ້ວກະທ່ຽວໄປຫາທາງຄອບຄົວເຂົາ ອ້າຍໝື່ນ ຫາຫຍັງ ໄປຊ່ອຍຫຼາຍໆໝ່ອງຫຼາຍໆບ່ອນ ມັນກະບໍ່ແມ່ນວ່າ ອັນນ່າ ມັນໃກ້ເນາະ. ໂດຍ. ທາງວາລະກະຈຳເປັນແຫຼະພີ່ນ້ອງເອີຍ ຈຳເປັນເດີນສາຍນີ້ແຫຼະ ກະຈຳເປັນຕ້ອງສູ້ຕໍ່ໄປ ໄດ້ບໍ່ໄດ້ກະຈິດອາສາເນາະ ນັກບຸນຕົ້ນທຶນຊາວບ້ານພີ່ນ້ອງເອີຍ ຂໍໂທດຂໍອະໄພນຳເນາະ. ໂດຍ. ກະມີແຕ່ວ່າຊິເຮັດໃຫ້ດີທີ່ສຸດເນາະ ທຳຊິເຮັດໄດ້ເນາະ. ໂດຍ. ຖ້າວັນໃດວັນໜຶ່ງຄືເຈົ້າກະໄດ້ສ່ຳນີ້ເນາະ ຫຼືວ່າບໍ່ມີຕໍ່ໄປກະ ໄດ້ສ່ຳນີ້ກະຖືວ່າໂອເຄ ດີມົກດີໃຈນຳເດີ. ໂດຍ. ທາງວາລະກະ ໂດຍ. ອັນນ່າ ບໍ່ແມ່ນເງິນບໍ່ຫຼ້າເດີ. ໂດຍ. ອັນນີ້ກະມີແຕ່ເງິນຜູ້ໃຫຍ່ເພິ່ນເບິດເລີຍເນາະ. ໂດຍ. ໄດ້ສ່ຳນີ້ກະ ໂອ້ຍ ດີມົກດີໃຈນຳແຫຼະພີ່ນ້ອງເອີຍເນາະ. ຜູ້ບໍ່ໄດ້ມີກະພໍຢາກຮ້ອງຢາກໄຫ້ເນາະ. ໂດຍ. ຜູ້ໄດ້ແລ້ວກະ ອັນນ່າ ດີໃຈນຳເນາະ ດີໃຈ ແລ້ວກະເປັນບຸນກຸສົນຂອງຊຸມເຈົ້າເດີ. ໂດຍ. ແລ້ວກະເປັນອັນຜົນບຸນຂອງຜູ້ໃຫຍ່ເພິ່ນ ສາທຸ ຂໍໃຫ້ເພິ່ນໄດ້ບຸນໄດ້ກຸສົນຫຼາຍໆເດີ. ແມ່ນ. ເນາະ. ໂດຍ. ທາງເຮົາກະມີແຕ່ວ່າຊິມາຕິດຕາມເບິ່ງໄປເລື້ອຍໆແຫຼະເດີ. ໂດຍ. ເນາະ ຖືວ່າເຈົ້າກະມີດິນເນາະ. ໂດຍ. ມີເຮືອນມີອັນນີ້ແຫຼະພີ່ນ້ອງເອີຍ ແຕ່ວ່າເຮືອນກະຍັງບໍ່ສົມບູນດອກເນາະ. ແມ່ນ. ກະຍັງເປັນກະ ອັນນີ້ແຫຼະພີ່ນ້ອງ ຜ້າກະຈາດ ອັນນີ້ກະທາງອັນເອື້ອຍດວງຕາວັນເພິ່ນ ໂດຍ ຊ່ອຍມາເນາະ. ໂດຍ. ຊ່ອຍມາກະ ທີ່ຈິງເພິ່ນໃຫ້ອັນນັ້ນເລີຍ ໃຫ້ຕອກອັນຕະປູແອ້ມຝານີ້ແຫຼະ ທາງວາລະກະບໍ່ມີງົບປະມານຊິມາຈ້າງຊ່າງອີກນີ້ນະ ຕອກໃສ່ອັນນ່າ ເຂົາເອີ້ນວ່າໃສ່ຝາອັນນີ້ນະ ໃສ່ໄມ້ອັນນີ້ນີ້ ໄມ້ແນບນີ້ນະ. ໂດຍ. ແນບຝາເນາະ. ໂດຍ. ແຕ່ອັນນີ້ມັນໃສ່ຕະປູມີຫົວນີ້ ມັນກະໂອເຄຢູ່ ບໍ່ເປັນຫຍັງເນາະ. ໂດຍ. ແຕ່ວາລະກະບໍ່ມີງົບປະມານຊິອັນເຮັດອັນຈ້າງຊ່າງເນາະ ກໍບໍ່ເປັນຫຍັງເນາະ ສ່ຳນີ້ເຮົາກໍໂອເຄແລ້ວ ແຕ່ວ່າໄມ້ເກັບໄວ້ກ່ອນເດີ. ໂດຍ. ເນາະ ເພາະງົບປະມານມັນກໍບໍ່ມີພີ່ນ້ອງເອີຍເນາະ. ທາງວາລະກະຂະໜາດດິນຊາຍກໍຍັງເຄາະຂອດໃສ່ ເຄາະຂອດເອົາເງິນຂອງເອື້ອຍດວງ ອັນນ່າ ເອື້ອຍຈັນເດີ ເອື້ອຍຈັນຈາກຮົງກົງຊື້ຊາຍມາໃຫ້ເຈົ້າເມື່ອວານນີ້ກໍເດີ. ອັນນີ້ກໍໄປຊື້ຕະປູອີກ. ນັ້ນແຫຼະ ເພາະວ່າເງິນຄຳມັນກະ ຄືເຮົາເວົ້າຫັ້ນແຫຼະເນາະ. ແມ່ນ. ຖ້າມີບຸນວາສະໜາຕໍ່ກັນຈັ່ງໄດ້ເນາະ. ຄືເຈົ້າກະສູ້ຕໍ່ໄປກ່ອນ ອົດເອົາ ເນາະ ເຮົາລະກະພະຍາຍາມນີ້ແຫຼະ ມາຖ່າຍແລ້ວມາຕິດຕາມເບິ່ງຊຸມເຈົ້ານີ້ແຫຼະເນາະ. ວ່າລາຖາມຍັງອັນລູກຊາຍທີ່ຊິໄປບວດ. ອັນນັ້ນກໍອົດເອົາກ່ອນ ເຮົາກະນີ້ແຫຼະ ເຮັດພາລະກິດໃຫ້ອັນຊຸມເຈົ້ານີ້ແຫຼະ ໃຫ້ມັນແລ້ວກ່ອນ ໃຫ້ມັນເບົາບາງກ່ອນເນາະ. ໄດ້ຢູ່ດອກໄປບວດຫັ້ນເດີ. ເຮົາວ່າລະກະ ອັນນ່າ ນີ້ແຫຼະ ຊິມາຕິດຕາມເບິ່ງ ເຮັດພາລະກິດອັນໃຫ້ມັນເບົາບາງກ່ອນເນາະ. ໂດຍ. ວ່າຍັງຊິໄດ້ໄປ ອັນນ່າ ດຳເນີນການອັນ ທັງອັນສາວລີສາວຫຍັງຕໍ່ ໃຫ້ມັນເບົາບາງແລ້ວ ເຮົາຈັ່ງຊິໄປເນາະ. ໂດຍ. ໃຫ້ສະຫວ່າງວຽກກ່ອນເນາະ ວ່າຊັ້ນຊະເດີ. ໂດຍ. ເພິ່ນຢາກໄປດຽວນີ້ ດຽວນີ້ເລີຍເນາະ. ຢາກໄປ ຂ້ອຍເຮັດໃບບວດແລ້ວ. ເຮັດແລ້ວແຫຼະ. ເຮັດແລ້ວ ລູກຊາຍຢາກໄປກໍດຽວນີ້ ດຽວນີ້ ດຽວນີ້. ເອີ ອົດເອົາກ່ອນ. ສະຫຼຸບແລ້ວນີ້ຊິໄປສອງຄົນແມ່ນບໍ່? ບໍ່ຈັກເດ້. ເຮົາຊິໄປສອງຄົນ ເຮົາຈະຖາມໃຫ້ເບິດສອງເລີຍເນາະ. ຖາມເພິ່ນ ເພິ່ນຊິໄປຈິງຫຼືບໍ່ໄປ. ແລ້ວແຕ່ເຂົາ. ອໍ ອັນນີ້ ອັນນ່າ ລູກຂ້ອຍເພິ່ນໝັ້ນໃຈວ່າເຂົາໄປ. ອັນລູກພີ່ນ້ອງເຈົ້າຄົນໜຶ່ງເນາະ. ນະແມ່ປ້າ ເນາະ. ກໍມີແຕ່ວ່າທາງວາລາກໍຊິໄປດຳເນີນການເລື່ອງການບວດໃຫ້ ກໍອົດເອົາກ່ອນເດີ. ໂດຍ. ສັກພັກໜຶ່ງ ຈັກສາມສີ່ມື້ນີ້ແຫຼະເດີ. ໂດຍ ໂດຍ. ໃຫ້ສະຫວ່າງວຽກກ່ອນເນາະ. ໂດຍ ໂດຍ. ເພາະວ່າເຮົາຊິໄລ່ວຽກໃຫ້ມັນ ເຮັດວຽກໃຫ້ມັນເບິດແຕ່ລະຄົນກ່ອນເນາະ ໃຫ້ມັນສະຫວ່າງເບິດກ່ອນເນາະ. ເພາະວ່າອີກຈັກສອງສາມມື້ນີ້ ວາລາໄດ້ສັ່ງເອົາລົດຊິງມາແລ້ວກໍໂອເຄແຫຼະບັດນີ້. ໂດຍ. ເອົາລົດຊິງໃຫ້ທາງສາວລີເນາະ. ໂດຍ. ເອົາ ຈັ່ງໃດກະ ບັດນີ້ຕໍ່ໄປເຮົາກະຢາກແນະນຳເຈົ້າເພີ່ມເຕີມອີກ ກະຄືເລື່ອງສວນຫາ ຄັນວ່າງໆ ກະໃຫ້ເຈົ້າໄປຫາຕັດໄມ້ຕັດຫຍັງມາເດີ. ໂດຍ. ຕັດໄມ້ມາສາມຂຶ້ນ ສາມຂຶ້ນຖີ່ໆ ແລ້ວກະເອົາອັນນັ້ນເຮັດ ໄປ ໄປເບິ່ງໄປ. ກະພໍດີງົວກະເຕັ້ນເຂົ້າມື້ນັ້ນມັນຫຍ້າມເລີຍເນາະ. ໂດຍ. ພີ່ນ້ອງເອີຍ ຮົ້ວສວນເພິ່ນໝາກຖົ່ວໝາກແຕງ ບັກງາມໆນະພີ່ນ້ອງເອີຍ. ຈົນໝົດ ຈົນເບິດເລີຍເນາະ. ນີ້ແຕ່ວ່າ ນີ້ ຫາເອົາໄມ້ມາສາມອັນນີ້ຂຶ້ນນີ້ ແລ້ວກະຕີໄມ້ເຮັດຮາວຮົ້ວ ມັດຮາວໃສ່ ມັດຮາວໃສ່ນີ້ ນີ້ ມັດໃສ່ກັນນີ້. ແມ່ນ. ພໍດີວິດເລີຍ. ແຕ່ຂ້ອຍອັນນັ້ນນະ ບໍ່ພໍຕະປູ ເງິນຊິຊື້ກໍບໍ່ມີ. ມີແຕ່ເຈົ້າໄດ້ຫຼັກ ບໍ່ມີບັນຫາດອກ ຂໍແຕ່ເຈົ້າໄດ້ຫຼັກມາກ່ອນ ເຈົ້າໄດ້ເຮັດຫຼັກກ່ອນເດີ. ແຕ່ຫຼັກໃຫຍ່ບໍ່ມີເລີຍ. ເອີ ມີແຕ່ ຫຼັກນ້ອຍໆ ຫຼັກຫຍັງສ່ຳໃດກໍເອົາເດີ. ນີ້ ເອົາມາຊີນີ້ ງົວມັນກໍເຂົ້າໄດ້ເດ້ນີ້. ແບບໝູກໍກັດເຂົ້າໄດ້ນີ້. ຮະ? ມັນເຂົ້າໄດ້ໝົດນີ້. ໝູ ມັນກັດໂຕນີ້ອະ ມັນເກັ່ງຂະໜາດໝູ. ໝູຫາກໍໄດ້. ໂອ້ຍ ແມ່ນໝົດບໍ່ຫາເຈົ້ານີ້ນະ? ໝູເຫັນບໍ່? ເອີ ບາງທີບໍ່ຮູ້ຈັກຫຍັງ ມັນບໍ່ມີສຽງ. ເອີ ມັນກັດເຂົ້າເລີຍ. ແມ່ນ. ເຈົ້າກໍພະຍາຍາມເຕັງເນາະ. ເຂົາບໍ່ມີສຽງ ເຂົາບໍ່ໄດ້ໃສ່ຫຍັງ ຄັນມັນໃສ່ອັນນັ້ນກໍໄດ້ຍິນ. ເປັນໄກ່ອົບ. ອໍ ພໍດີຜັກຫຍ້າຂາຄິງເພິ່ນເນາະພີ່ນ້ອງເອີຍ. ຈົນໝົດ ບັກພິກກໍໝົດນີ້ ປ່ອງໄມ້ ກໍເບິດ ຜັກພິກກໍເບິດເລີຍ. ເອີ ມັນປ່ອງໄມ້. ມີແຕ່ເຈົ້າພະຍາຍາມເຮັດໃໝ່ເດີບັດນີ້ເດີ. ແລ້ວເຮືອນ ແລ້ວເຮືອນ ແລ້ວປູພື້ນອີ່ຫຍັງຮຽບຮ້ອຍແລ້ວ ກໍມີແຕ່ເຈົ້າ ແມ່ນ ຈັດການໄປຕັດຫຼັກຮົ້ວມາສາມ ສາມ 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 ແລ້ວກໍໃສ່ຮາວຂຶ້ນ ແມ່ນ ເນາະ. ແມ່ນ. ເອົາ ພີ່ນ້ອງເອີຍ ກະໃນຊ່ວງນີ້ກະໃຫ້ກະປິເຮັດຊ່ອຍກ່ອນ ເຮັດຮົ້ວເຈົ້າຊ່ອຍເຈົ້າແລ້ວກ່ອນຈັ່ງໄປເນາະ. ມີຊິຕອກອັນນີ້. ໄດ້ ໄດ້ ໄດ້. ຈ້າ. ຕະປູຫຍັງເຮົາຕອກນີ້ສ່ວນຫຼາຍນີ້? ຕະປູນ້ອຍ. ຕະປູນ້ອຍເນາະ. ຂໍແຕ່ເຈົ້າມີໄມ້ ມັນມີບໍ່ໄມ້? ໄມ້ ຊິຫາຢືມລົດໄຖເອື້ອຍນ້ອງ ແຕ່ເທື່ອນີ້ບໍ່ມີຈັກໄດ້. ໄປແກ່ເອົາຮາວເນາະ. ໄປແກ່ ຄັນໄດ້ລົດໄຖຫັ້ນໄດ້ ລົດໄຖກໍບໍ່ວ່າງ ເຂົາເອົາໄປປະຈຳ. ໂດຍ ໂດຍ ໂດຍ. ໄປເຮັດໄມ້ຕຽວກັນ ເຂົາບໍ່ໄດ້ເອົາໄວ້. ນັ້ນລະ ຂ້ອຍໄປບໍ່ໄດ້. ໂດຍ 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 ໂດຍ. ລົດກໍບໍ່ມີ. ເອີ ຂ້ອຍອຸກອັນນັ້ນແຫຼະ ເນາະ. ແມ່ນ. ປົກກະຕິຂ້ອຍບໍ່ໃຫ້ເຂົ້າຢູ່ແລ້ວ ຄັນໄດ້ໄມ້ ມັນຍາກກັບໄມ້ແຫຼະ. ເສຍດາຍ. ບາດນີ້ພີ່ນ້ອງເອີຍເນາະ. ໂດຍ. ກະຊິປະມານນີ້ເນາະ ມາຕິດຕາມເບິ່ງເລື່ອງໄຟເພິ່ນພີ່ນ້ອງເອີຍ. ນີ້ ຖືວ່າເສັດສົມບູນແລ້ວເນາະ. ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນ ບໍ່ລະ ອັນນີ້ກໍຄືນເຂົ້າໄດ້ ທາງອັນແມ່ຕູ້ເພິ່ນເນາະ ເນາະພີ່ນ້ອງເອີຍ. ກໍຊິປະມານນີ້ແຫຼະພີ່ນ້ອງເອີຍ. ຖືວ່າ ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນທາງແມ່ຕູ້ເພິ່ນເນາະ ໂດຍ ຢູ່ທາງ USA ເນາະ ຂໍໃຫ້ແມ່ຕູ້ເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເດີແມ່ຕູ້ເດີ ໂດຍ ສຸກກາຍສະບາຍໃຈເນາະ ສຸຂະພາບແຂງແຮງເນາະ ໂດຍ ທີ່ວ່າຊ່ວຍເຫຼືອທາງເອື້ອຍບົວສີ ໂດຍ ເພິ່ນກະດີມົກດີໃຈຫຼາຍເພິ່ນວ່າເນາະ ດີມົກດີໃຈຫຼາຍເດີ ໂດຍເນາະ ກໍບໍ່ມີຫຍັງຊິຕອບບຸນແທນຄຸນທາງອັນ ໂດຍ ເອື້ອຍບົວສີກໍໄດ້ ແລ້ວກໍທາງວາລາກໍເນາະ ຖືວ່າເພິ່ນກໍບໍ່ໄດ້ຊ່ວຍແຕ່ເອື້ອຍບົວສີ ກໍຊ່ວຍທາງວາລານຳ ທີ່ຜ່ານມາກໍໄດ້ຢູ່ໄດ້ກິນນຳເພິ່ນ ພີ່ນ້ອງເອີຍເນາະ ຖ້າບໍ່ມີເພິ່ນ ວາລາກໍບໍ່ມີໃນມື້ນີ້ເນາະ ໂດຍ ບໍ່ມີໄດ້ມາຊ່ວຍເຫຼືອຄົນເນາະ ໂດຍ ຖ້າເກີດວ່າໄປຖ່າຍໃຜເນາະ ໄປຊ່ອຍໃຜກະບໍ່ມີການຊ່ວຍເຫຼືອ ວາລາກະຄືຊິບໍ່ໄດ້ໄປຖ່າຍໃຜ ຄືຊິໄດ້ເບິດກຳລັງໃຈ ພີ່ນ້ອງເອີຍ ອັນນີ້ກະ ໂດຍ ມີກຳລັງໃຈນຳພໍ່ໆແມ່ໆເນາະ ຜູ້ທີ່ ໂດຍ ເພິ່ນອອກທຶນອອກຮອນໃຫ້ເນາະ ໂດຍ ແລ້ວກະພໍໄດ້ອັນນ່າ ຊ່ວຍເຫຼືອຄົນຕໍ່ໄປອີກ ພີ່ນ້ອງເອີຍເນາະ ໂດຍ ເອົາ ໂອເຄເດີ ໂດຍ ທາງວາລາກະຊິໄດ້ຂໍຕົວລຳລາກ່ອນຄລິບນີ້ ພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປເນາະ ໂດຍ ຄລິບຕໍ່ໄປກະຊິໄດ້ເຂົ້າມາຈ່າຍເງິນໃຫ້ທາງຊ່າງເຮັດອັນປູພື້ນອີກທີໜຶ່ງເນາະ ໂດຍ ໂອເຄ ພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປເນາະ ຄລິບນີ້ຂໍກ່າວຄຳວ່າສະບາຍດີເນາະ ໂດຍ ແລະ ສະຫວັດດີ ພີ່ນ້ອງເອີຍ ໂດຍ ພົບກັນໃໝ່ ບາຍບາຍ.